ສະຫວັດດີຄັບຜົມ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ຕອນນີ້ກໍບ່າວຕົ້ນກໍເລີກງານແລ້ວທຸກຄົນ. ຕອນນີ້ບ່າວຕົ້ນກໍນັ່ງຢູ່ທີ່ວ່າທີ່ຜູ້ຈະສະໝັກຜູ້ໃຫຍ່ບ້ານເນາະ ຄືບ່າວຍອດເນາະ ວ່າທີ່ຜູ້ຈະສະໝັກນະ ບໍ່ແມ່ນວ່າທີ່ນະ ວ່າທີ່ຜູ້ຈະສະໝັກຜູ້ໃຫຍ່ບ້ານ. ມື້ນີ້ກໍຢາກມາຖາມຄວາມຄິດຄວາມເຫັນຂອງເພິ່ນເນາະ ຢາກມາຖາມຄວາມຄິດຄວາມເຫັນຂອງບ່າວຍອດເນາະ. ກ່ອນອື່ນໝົດກໍສະບາຍດີບ່າວຍອດ. ສະບາຍດີ ສະບາຍດີຄັບ. ຄືມື້ນີ້ນະ ຂ້ອຍຢາກມາຖາມຄວາມຄິດຄວາມເຫັນຂອງເຈົ້າເນາະ ໃນນາມແບບວ່າເຈົ້ານີ້ວ່າທີ່ຜູ້ຈະສະໝັກຜູ້ໃຫຍ່ບ້ານໃນອະນາຄົດເນາະ. ຄືແນວໃດ? ເອົ້າ ຂອງເຈົ້າຢາກເປັນຜູ້ໃຫຍ່ບ້ານ. ອ້າວ ເອົາແລ້ວ ຂ້ອຍກໍເລີຍຢາກຖາມຄວາມຄິດຄວາມເຫັນຂອງເຈົ້າ ວ່າຕອນນີ້ນັ້ນ ພາສາອັນປະເທດລາວນີ້ ເພິ່ນນຳເອົາພາສາຫວຽດນາມນີ້ມາສອນນັກສຶກສາຕອນນີ້ນະ ນຳເອົາພາສາຫວຽດນາມມາບັນຈຸຢູ່ໃນມັດທະຍົມປາຍ. ພາສາຈີນບໍ່ ພາສາຫວຽດນາມ? ພາສາຈີນແດ່ ພາສາຫວຽດນາມແດ່ ແຕ່ປະເທດຫວຽດນາມກໍນຳເອົາພາສາລາວໄປສອນຄົນຫວຽດນາມ. ເຈົ້າມີຄວາມຄິດຄວາມເຫັນຈັ່ງໃດສຳລັບພາສາຫວຽດນາມນີ້ນະ ມັນເໝາະສົມບໍ່ກັບການສຶກສາທຸກມື້ນີ້? ເອົາໃນນາມແບບວ່າ ວ່າທີ່ຜູ້ໃຫຍ່ບ້ານຫັ້ນນະ. ໃນມຸມມອງຂ້ອຍ ໃນມຸມມອງບ່າວຍອດນະ ບໍ່ຮູ້ວ່າຈະເອົາມາເຮັດຫຍັງ. ເອົາ ເພາະວ່າໜຶ່ງເລີຍ ເຮົາບໍ່ໄດ້ໄປທຳງານຢູ່ຫວຽດນາມເດ້ ເພາະວ່າເຮົາບໍ່ໄດ້ໄປແລ້ວນະ ເຮົາຮຽນເຮົາກໍບໍ່ໄດ້ໄປແລ້ວ. ໄປຊື້ເຄື່ອງນີ້ ໄປຕະຫຼາດ ຫຼືວ່າແບບວ່າ ອາດຈະມີຕະຫຼາດນັດເນາະ ຄືໄທລາວນະ ມີຕະຫຼາດນັດ. ຫວຽດນາມມັນບໍ່ໄດ້ມີຕະຫຼາດນັດຄືເຮົາເດ້ເນາະ ບໍ່ໄດ້ໄປ ແລ້ວກໍໂຮງບານເຮົາກໍບໍ່ໄດ້ໄປ. ເຮົາຈະເອົາໄປໃຊ້ຫຍັງ? ນີ້ບ່າວຍອດ ຄັນວ່າຮຽນນີ້ໃຫ້ຮຽນໄທດີກວ່ານະ. ກໍບໍ່ຮູ້ແຫຼະວ່າເພິ່ນ ຄັນຢາກຮຽນນະ ຄັນຄືໃນມຸມມອງບ່າວຍອດ ເພິ່ນເອົາພາສາຫວຽດນາມມາ ເອົາເຂົ້າໃນ ເອົາເຂົ້າໃນອັນນີ້ເລີຍ. ປົກກະຕິບ້ານເຮົາມີແຕ່ຮຽນພາສາລາວກັບພາສາອັງກິດແມ່ນບໍ່ລະ? ແຕ່ຕອນນີ້ຄືເອົາພາສາຫວຽດນາມເຂົ້າມາພ້ອມ. ແຕ່ພາສາລາວເຮົານີ້ກໍຍັງພໍແຮງແລ້ວ ກໍຍັງບໍ່ໄດ້ແລ້ວນະ. ບໍ່ຮູ້ນະວ່າຈຸດປະສົງຂອງເພິ່ນທີ່ເອົາພາສາຫວຽດນາມເຂົ້າມາ ມັນເອົາເຂົ້າມາເພື່ອອີ່ຫຍັງ? ແຕ່ຄຳວ່າພາສາຈີນນີ້ກໍຍັງພໍເຂົ້າໃຈເດ້ ບໍ່ແມ່ນແຕ່ນັ້ນນະ ບໍ່ແມ່ນແຕ່ລາວເຮົານະ ແມ່ນໆ ທີ່ຮຽນເນາະ ບໍ່ວ່າໄທເອງກໍມີນະ ທີ່ວ່າສອນພາສາຈີນເນາະ ມີໂຮງຮຽນສອນພາສາຈີນນະ ແລ້ວກໍຕ່າງປະເທດກໍມີນະ ເພາະວ່າປະເທດເພິ່ນຈະເລີນນະ ເຮົາເອົາເຂົ້າມານີ້ບໍ່ແປກ ເພາະວ່າຫຼາຍຄົນກໍໄປເນາະ ຄົນລາວກໍໄປເຮັດງານຢູ່ຈີນນີ້ກໍຫຼາຍນະ ແຕ່ຄົນລາວນີ້ໄປທຳງານຫວຽດນາມນີ້ບໍ່ມີນະ ບໍ່ວ່າ ມີແຕ່ຫວຽດນາມມາ ມາເຮັດງານຢູ່ລາວ ມາຂາຍເຄື່ອງ ມາຂາຍຂອງຢູ່ລາວ ມາເຮັດທຸລະກິດ ແມ່ນ ມາຍາດອາຊີບຄົນລາວ ແມ່ນ ບໍ່ວ່າແຕ່ຮ້ານຕັດຜົມ ຊື້ເຫຼັກເສດ ຫາຊື້ໝາຊື້ແມວ ຫາຂະໂມຍໝາຂະໂມຍແມວຕາມວັດ ຫວຽດນາມ ແລ້ວຊິໄປຮຽນພາສາມັນເຮັດຫຍັງບາດນີ້? ເອົ້າ ມີແຕ່ແນວ ໃນນາມເຈົ້າກໍເປັນແບບວ່າ ໃນນາມເຈົ້າກໍເປັນແບບສະມາຊິກພັກຜູ້ໜຶ່ງນະ ສະມາຊິກແບບວ່າໃນລັດຖະບານຜູ້ໜຶ່ງນະ ບ່າວຍອດນີ້ ຂອງເຈົ້າເປັນຜູ້ໃຫຍ່ບ້ານ ເຈົ້າຕ້ອງເປັນແບບຢູ່ໃນໜ່ວຍງານຂອງລັດຢູ່ແລ້ວ. ບ່າວຍອດຍັງງົງຢູ່ພີ່ນ້ອງ ບ່າວຕົ້ນນີ້ແຕ່ງຕັ້ງໃຫ້ບ່າວຍອດນີ້ ອະນາຄົດເພິ່ນວ່າຊິເປັນຜູ້ໃຫຍ່ບ້ານ ທັງທີ່ກໍບໍ່ໄດ້ນັດໝາຍກັນມາກ່ອນນະວ່າ ໂອ້ຍ ບ່າວຍອດນີ້ຢາກເປັນຜູ້ໃຫຍ່ບ້ານ ແຕ່ວ່າເພິ່ນເກີ່ນໆມາແບບນີ້ ກໍເຮົາກໍຊິເວົ້າໃນມຸມມອງຂອງເຮົານະ ສົມມຸດວ່າເຮົາເປັນໃນຈຸດໆນັ້ນເນາະ ຄືເຮົາກໍບໍ່ໄດ້ຄິດເລີຍວ່າເຮົາຊິເອົາມານະ ຄັນບ່າວຍອດເລືອກໄດ້ນະ ບ່າວຍອດບໍ່ຄິດເລີຍວ່າຊິເອົາເຂົ້າມານະ ເພາະວ່າຄືບ່າວຍອດເວົ້າແຫຼະ ມັນບໍ່ໄດ້ມີຄວາມຈຳເປັນອີ່ຫຍັງ ຄືຈັ່ງເຮົາບໍ່ໄດ້ໄປເຮັດງານຢູ່ພຸ້ນເນາະ ບໍ່ໄດ້ໄປໃຊ້ພາສາເຂົາເນາະ ຂະໜາດວ່າໄປທ່ຽວນີ້ ຄົນລາວນີ້ບ່າວຍອດເຊື່ອວ່າເລີຍ 100 ເປີເຊັນນີ້ ມີບໍ່ໜຶ່ງຄົນ ສອງຄົນ ທີ່ມີໂອກາດໄດ້ໄປທ່ຽວຫວຽດນາມນະ ສ່ວນຫຼາຍກໍຈະຂ້າມມາທ່ຽວໄທ ສົງການ ປີໃໝ່ ແນ່ນອນເລີຍ ໃນ ວັນຢຸດນີ້ນະ ວັນຊາດລາວນີ້ນະ ຢູ່ດ່ານໜອງຄາຍລົດຕິດນະ ລົດຕິດ ຄົນລາວມາຊັອບສິນຄ້າໄທນະ ສິນຄ້າໄທ ມາຫາໝໍ ມາຊື້ ນັດໝໍນັດ ມາຮັກສາພະຍາບານ ມາຊື້ຮອດນ້ຳດື່ມນະ ນ້ຳດື່ມນະ ຊື້ນ້ຳດື່ມຈາກໄທໄປລາວ. ເປັນຫຍັງຄືຊື້ນ້ຳດື່ມ? ບ້ານເຮົາມັນແພງ. ອໍ ນ້ຳດື່ມບ້ານເຮົາກັບໄທນີ້ ບ້ານເຮົາແພງກວ່າໃດ໋ ຄືຢູ່ໃນກຸງເທບນີ້ ສາມແພັກ 100 ນ້ຳດື່ມ ຢູ່ບ້ານເຮົາໄດ້ບໍ່ ສາມແພັກ 100 ຖາມແດ່. ຄືທຸກຢ່າງນະ ຕ້ອງໃຊ້ຂອງໄທ. ແມ່ນ ທຸກຢ່າງໃຊ້ຂອງໄທ. ຖ້າວ່າສຳລັບບ່າວຕົ້ນມີໜ້າທີ່ໃນຈຸດນັ້ນນະ ບ່າວຕົ້ນຊິໃຫ້ຮຽນພາສາໄທ. ແມ່ນໆ ບ່າວຕົ້ນກໍຢາກໄວ້ ເພາະວ່າຄົນນີ້ມາທຳງານໃນປະເທດໄທນີ້ເກືອບ 2 ລ້ານນະ ຄົນລາວ ແຕ່ວ່າຂຽນພາສາໄທໄດ້ນີ້ບໍ່ຮອດ 5 ແສນນະ ຄົນລາວທີ່ມາທຳງານໃນປະເທດໄທແລ້ວຂຽນພາສາໄທໄດ້ບໍ່ຮອດ 5 ແສນ ອ່ານໄດ້ ແຕ່ຄົນລາວຂຽນໄມ່ໄດ້. ຄືປະມານ 70 ເປີເຊັນນະ ທີ່ວ່າອ່ານອອກເນາະ. ແມ່ນ. ບໍ່ແມ່ນອ່ານອອກເຕັມ 100 ແລ້ວພີ່ນ້ອງ ອ່ານອອກປະມານ ພໍອ່ານໄດ້ຂຽນ ພໍອ່ານໄດ້ເນາະ. ພໍອ່ານໄດ້ ແຕ່ວ່າຂຽນນີ້ໄມ່ໄດ້. ຄົນລາວນະ ຖ້າອ່ານນີ້ຈະອອກເລີຍ. ແຕ່ບ່າວຍອດວ່າ ຖ້າຮຽນພາສາໄທນີ້ຕື່ມນີ້ເນາະ ເຮົາຮຽນນີ້ແຄ່ ຖ້າບໍ່ຫຼາຍນະ ສັບດາລະສອງຄັ້ງ ເອົ້າ ເຮົາຈະເກັ່ງເລີຍ. ເອົ້າ ແລ້ວໃຜຊິສອນເຮົາ? ເອົ້າ ເອົ້າ ໃຜຊິສອນເຮົາ? ກໍຕ້ອງມີຄູ ສອນພາສາໄທ. ເອົ້າ ກໍຕ້ອງມີຄູແຫຼະເນາະ. ຄູ ລາງເທື່ອຄູບ້ານເຮົາບໍ່ໄດ້ຮຽນພາສາໄທ ສອນບໍ່ໄດ້ອີກ. ເອົ້າ ກໍຕ້ອງຮຽນແຫຼະ ເອົາພາສາຫວຽດນາມເຂົ້າໄປຮຽນນະ. ຢ່າວ່າເອົາຄູຫວຽດນາມມາ. ເອົ້າ ຄູໄທເຮົາກໍ ຢ່າລືມນະວ່າພາສາຫວຽດນາມນີ້ ຄົນລາວເຮົານີ້ໄປຮຽນຫວຽດນາມແຕ່ກ່ອນນະ ຄືເປັນຄູເປັນຫຍັງກໍ ບໍ່ວ່າແຕ່ທະຫານຕຳຫຼວດ ກໍຄືຈົບມາຈາກຫວຽດນາມ. ເອົາ ຄູກໍໄປຮຽນຫວຽດນາມ. ເພາະວ່າຄູນີ້ອາດຈະ ບໍ່ມີເນາະ ບໍ່ເອົາພາສາຫວຽດນາມເຂົ້າມາເນາະ ຄືວ່າທະຫານຕຳຫຼວດນີ້ນະ ມາສອນພາສາຫວຽດນາມນີ້ນະ ເພາະວ່າຈົບມາຈາກຫວຽດນາມກໍມີເດ້ ໝໍແພດ ຈົບມາຈາກຫວຽດນາມກໍມີເດ້ ທະຫານ ຈົບມາຈາກຫວຽດນາມກໍມີຕຳຫຼວດ. ເອົ້າ ນີ້ຄືບ່າວຕົ້ນນີ້ ບ້ານບ່າວຕົ້ນສະໄໝກ່ອນນີ້ ບ່າວຕົ້ນກໍວ່າມີອັນນັ້ນບໍ່ ກຸ່ມທະຫານນະ. ແມ່ນ ມີທະຫານຫວຽດ. ທະຫານຫວຽດນີ້ ບ່າວຕົ້ນເວົ້າໄດ້ບໍ່? ບໍ່. ເວົ້າໄດ້ຈັກໜ້ອຍຢູ່ບໍ່? ບ່າວຕົ້ນບໍ່ຢາກເວົ້າເລີຍ ບ່າວຕົ້ນບໍ່ຢາກເວົ້າເລີຍ. ເອົາ ສົມມຸດວ່າບ່າວຍອດມານີ້ ບ່າວຍອດ ສະຫວັດດີ ເປັນພາສາຫວຽດນາມ. ບ່າວຕົ້ນບໍ່ຢາກ ເອົາ ສົມມຸດວ່າບ່າວຍອດມານີ້ ສະຫວັດດີບ່າວຕົ້ນເນາະ ສົມມຸດວ່າ ຄືວ່າ ບ່າວຕົ້ນຄືບໍ່ມັກຫວຽດນາມ. ສົມມຸດວ່າບ່າວຍອດເວົ້າຫວຽດນາມນີ້ ບໍ່ໃກ້ເລີຍເນາະ. ບໍ່ໃກ້ ແຕ່ຂະໜາດສາວອັນຮ້ານຄາຣາໂອເກະຫວຽດນາມ ບ່າວຕົ້ນຍັງບໍ່ເຂົ້າໄປກິນເບຍລະ. ອ້າວ ເພິ່ນມາເຮັດໄດ້ບໍ່ອາຊີບນີ້? ກໍຄືຢູ່ບ້ານເຮົາຫັ້ນແຫຼະ. ອໍ ບໍ່ແມ່ນຢູ່ໄທເນາະ. ແມ່ນ. ອໍ ຢູ່ບ້ານເຮົາ. ຄືອາຊີບສາວຄາຣາໂອເກະຢູ່ບ້ານບ່າວຕົ້ນນະ ກໍມີຫຼາຍ ມີແຕ່ຫວຽດນາມເຮັດເນາະ ມີແຕ່ຫວຽດນາມ ມີແຕ່ຮ້ານຫວຽດນາມຫຼາຍ. ບ່າວຕົ້ນກໍຄື ເອົາ ສົມມຸດວ່າຄືສາວອັນນັ້ນ ບ່າວຕົ້ນກາຍໜ້າບ້ານນີ້ ໜ້າຮ້ານຫວຽດນາມນະ ເຂົາຊິເວົ້ານີ້ ເຂົາຮ້ອງ ເຂົາເວົ້າເປັນພາສາລາວເດ້ ເຂົາເວົ້າເປັນພາສາລາວ ແຕ່ເວີຊັນຫວຽດນາມເອົາ ກາຍຍ່າງກາຍໄປເດ້. ອາຍເອີຍ ອາຍ. ໂອ້ ບ່າວຕົ້ນບໍ່ມັກ ບ່າວຕົ້ນບໍ່ມັກເນາະ. ເອົາ ສົມມຸດວ່າ ເອົາ ກັບມາ ຍ້ອນກັບມາອີກເນາະ ໃນນາມເຈົ້າເປັນວ່າທີ່ຜູ້ສະໝັກຜູ້ໃຫຍ່ບ້ານເນາະ ກັບມາອີກ ການສຶກສາຢູ່ໃນບ້ານເຈົ້ານີ້ ຂ້ອຍຖາມແດ່ ມັນຕ່າງຈາກບ້ານຂ້ອຍບໍ່? ພາສາລາວນີ້ເດັກນ້ອຍເກັ່ງແລ້ວບໍ່? ຖາມແດ່ ພາສາລາວ ພາສາບ້ານເຈົ້າຂອງນີ້ເກັ່ງແລ້ວບໍ່? ມັນກໍເປັນສ່ວນບຸກຄົນ ກັບບຸກຄົນ. ເອົາສ່ວນມາກ ເອົາເປີເຊັນຫຼາຍ ເປີເຊັນຫຼາຍ ປ.5 ນີ້ອ່ານໄດ້ຂຽນອອກແລ້ວບໍ່? ກໍໄດ້ຢູ່ເນາະ ແຕ່ຈະໄດ້ຢູ່ ແຕ່ຖ້າວ່າແບບປຽບທຽບໃສ່ເມື່ອກ່ອນນະ ຄືລຸ້ນທີ່ເຮົານະ ມັນກໍອາດຈະບໍ່ສ່ຳນະ ບໍ່ສ່ຳ ແຕ່ຖ້າວ່າຄົນທີ່ເຂົາເກັ່ງກວ່າມັນກໍມີ ແຕ່ວ່າຫຼັກໆເລີຍກໍຄືບໍ່ເກັ່ງລະ 60 ເປີເຊັນນະ. ໃນທັດສະນະມຸມມອງຂອງວ່າທີ່ຜູ້ໃຫຍ່ບ້ານເນາະ ສະໄໝຕອນນີ້ກັບສະໄໝແຕ່ກີ້ ການສຶກສາລາວນີ້ ຕອນນີ້ກ້າວໜ້າ ຫຼືວ່າຖອຍຫຼັງ? ໃນນາມຜູ້ທີ່ສະໝັກຜູ້ໃຫຍ່ບ້ານນະ. ກ້າວໜ້າແລ້ວເນາະ. ກ້າວໜ້າບໍ່? ກ້າວໜ້າແບບໃດ? ອ້າວ ຫຼັງຈາກທີ່ອ່ານອອກເນາະ ຂຽນໄດ້ ເລກຫານ ເລກຄູນ ເລກລົບ ຖືວ່າເປະເນາະ ສະໄໝກ່ອນ ປ.5 ເນາະ ກໍຖືວ່າກໍໄດ້ປະມານໜຶ່ງທ່ານສອງທ່ານເນາະ ບ້ານເຮົາ ແຕ່ປັດຈຸບັນນີ້ອາດຈະບໍ່ໄດ້ເລີຍ ກໍພັດທະນາແລ້ວເນາະ. ແມ່ນບໍ່? ປ.5 ນີ້ຄືຂຽນຊື່ເຈົ້າຂອງຍັງບໍ່ໄດ້ເດ້ ບາງຄົນ. ກໍບາງຄົນເນາະ ກໍບໍ່ແມ່ນວ່າທຸກຄົນ ແຕ່ວ່າມີບໍ່? ໜ້າຈະມີນະ ທຸກລຸ້ນກໍໜ້າຈະມີນະ ຄື ມີຫຼາຍໂພດ ມີຫຼາຍໂພດ. ປ.2 ຍັງຂຽນ ກ ໄກ່ ຍັງບໍ່ເປັນ ຄືນ້ອງສາວບ່າວຕົ້ນນີ້ ນ້ອງຂອງນ້ອງມົນນີ້ເນາະ ນ້ອງຂອງນ້ອງມົນ ລູກຄົນສຸດທ້ອງຂອງແມ່ຍາຍບ່າວຕົ້ນ ປ.2 ເດ້ທຸກຄົນ ປ.2 ກ ໄກ່ ນີ້. ໃສ ປ.2? ນ້ອງຂອງນ້ອງມົນນີ້ ປ.2. ຕອນນີ້ບໍ່ ຄືຕອນນັ້ນ ອັນທີ່ບ່າວຕົ້ນວ່ານີ້ ຄືຕອນບ່າວຕົ້ນເມື່ອແຕ່ງງານນະ. ອໍ ປ.2 ຖາມເຂົານະ ຮຽນຢູ່ຫ້ອງໃດ? ປ.2 ແຕ່ຂຽນ ກ ໄກ່ ນີ້ບໍ່ເປັນ. ປ.2 ຂຽນ ກ ໄກ່ ບໍ່ເປັນ. ຄືບ່າວຕົ້ນເມືອນີ້ ບ່າວຕົ້ນຊິສອນໜັງສືໃຫ້ເຂົາ ເດັກນ້ອຍມາເຝົ້າບ່າວຕົ້ນໄດ້ ມາເຝົ້າ ມາເຝົ້າບ່າວຕົ້ນ. ມື້ໃດບ່າວຕົ້ນກ່ຽວເຂົ້າເມືອ ບ່າວຕົ້ນກໍບໍ່ສອນ. ອໍ ຄືວ່າ ເຂົາຢາກໃຫ້ສອນ ເຂົາຢາກຮຽນໜັງສື ເຂົ້າໃຈບໍ່? ອ້າວ ໄປໂຮງຮຽນຊຸມື້ເດ້ຊະ. ໄປໂຮງຮຽນລາງເທື່ອຄູນະ ອາທິດໜຶ່ງກໍບໍ່ມາ ຄູອະ ໄປກ່ຽວເຂົ້າ ຄູອະ. ເວົ້າໄປແລ້ວບາດ ກໍເຂົາເວົ້າ ເດັກນ້ອຍບໍ່ຕົວະເດ້ ເດັກນ້ອຍອະ. ຄົນທີ່ບໍ່ຕົວະນະຄືເດັກນ້ອຍ ຜູ້ເຖົ້ານະມາຈາກຕົວະ. ຄູໄປປັ່ນເຂົ້າ ແລ້ວບໍ່ມາສອນນັກຮຽນ. ກ ໄກ່ ນີ້ມາເຝົ້າບ່າວຕົ້ນນີ້ ອ້ອມເຝົ້າຢູ່. ຖາມວ່າອາຈານເມື່ອຍບໍ່ ອາຈານວ່າງບໍ່ມື້ນີ້ ຖາມເມຍບ່າວຕົ້ນ. ຢາກໃຫ້ສອນຂຽນ ກ ໄກ່ ກ ຫຍັງອະ. ໂອ້ ຖາມບ່າວຕົ້ນນີ້ເປັນອາຈານ. ມາເຝົ້າບ່າວຕົ້ນ ຢາກໃຫ້ບ່າວຕົ້ນສອນໜັງສືເດັກນ້ອຍ. ຄ່ຳມາແລ້ວມາເຝົ້າເລີຍ ຄ່ຳມາມາເຝົ້າເລີຍ. ມື້ໃດບ່າວຕົ້ນທຳງານເມື່ອຍ ບ່າວຕົ້ນກ່ຽວເຂົ້າຊ່ອຍແມ່ເຖົ້າເມື່ອຍ ບ່າວຕົ້ນກໍບໍ່ໄດ້ສອນມື້ນັ້ນ. ເຂົາຢາກຮຽນ. ໂອ້ ເຂົາຢາກຮຽນຢູ່ເນາະ. ເຂົາຢາກຮຽນຢູ່ ແຕ່ວ່າຄູກໍລາງເທື່ອ ຄູບ້ານນອກເນາະທຸກຄົນ ຄູບ້ານນອກກໍຄືເຮັດໄຮ່ເຮັດນາແຫຼະ ມື້ໃດເພິ່ນໄປກ່ຽວເຂົ້າກ່ຽວນ້ຳ ລາງເທື່ອກໍບໍ່ໄດ້ມາ. ຢຸດກ່ອນ. ຢຸດກ່ອນ. ອໍ ຄືເປັນລັກສະນະນີ້. ແມ່ນ. ຖືວ່າໃນອັນການສຶກສາຂອງບ້ານເຮົາກໍ ບ່າວຕົ້ນມັນບໍ່ເຫັນດີນະ ກ່ຽວກັບພາສາຫວຽດນາມນີ້ນະ. ໃຫ້ເອົາພາສາລາວໃຫ້ມັນລອດກ່ອນ ໃຫ້ຄົນໃນປະເທດນີ້ອ່ານໄດ້ຂຽນອອກໝົດກ່ອນ ແມ່ນບໍ່? ແມ່ນໆ. ຖ້າອ່ານພາສາລາວໄດ້ແລ້ວ ພາສາໄທກໍຊິຕາມມາໄດ້. ຄືບ່າວຕົ້ນນີ້ອ່ານພາສາລາວໄດ້ເນາະ ພາສາໄທບ່າວຕົ້ນກໍອ່ານໄດ້ 80%. ຖ້າວ່າອ່ານພາສາລາວບໍ່ໄດ້ເລີຍ ມາທຳງານປະເທດໄທກໍຮັບອໍເດີກໍບໍ່ໄດ້. ບາງເທື່ອໄປທຳງານຮ້ານສົ້ມຕຳເນາະ ຮັບອໍເດີ ຮັບບິນມາ ສົ້ມຕຳປູປາຮ້າໜຶ່ງຄົກ ກໍອ່ານບໍ່ໄດ້. ຄືໃນມຸມມອງຕົ້ນ ຄືກ່ອນທີ່ຈະເອົາພາສາອື່ນເຂົ້າມານີ້ ເອົາພາສາລາວໃຫ້ມັນໄດ້ກ່ອນ ເອົາຕົວເອງໃຫ້ມັນລອດກ່ອນ. ເລກມັນຫຍັງກໍບໍ່ເກັ່ງກໍຢ່າພາເວົ້າ. ແມ່ນໆໆ. ແຕ່ວ່າເອົາພາສາບ້ານເກີດເຈົ້າຂອງ. ແຕ່ວ່າຄືວ່າອັງກິດນີ້ ປົກກະຕິແຕ່ລະປະເທດມັນກໍມາຢູ່ແລ້ວ ມັນມີຢູ່ແລ້ວ. ແມ່ນໆ ອັນນີ້ມັນຄວນທີ່ຈະໃຊ້ຢູ່ແລ້ວ. ແມ່ນ. ຕົວນີ້ສຳຄັນນະ. ແມ່ນ. ເນາະ ສຳຄັນ. ແຕ່ວ່າພາສາລາວນີ້ເອົາມາກ່ອນເນາະ. ຖ້າຫາກວ່າໃຫ້ເລືອກເນາະ ບ່າວຕົ້ນກໍຈະເລືອກພາສາໄທກັບພາສາຫວຽດນາມນີ້ ເລືອກ ໂອ້ ພາສາໄທແລ້ວ ເນາະ. ຢ່າງເດັກເຮົາກໍມີພື້ນຖານຢູ່ແລ້ວເນາະ. ຢ່າລືມນະ ວ່າມາເບິ່ງເນາະ ສົງການປີໃໝ່ນີ້ນະ ມາເບິ່ງຢູ່ໃນດ່ານຫັ້ນນະ ມາເບິ່ງຢູ່ໃນດ່ານ ດ່ານຖາວອນ ຫຼືວ່າດ່ານທຳມະຊາດຫັ້ນນະ ວ່າຄົນລາວນະໄປຫວຽດ ຫຼືໄປມາໄທຫຼາຍກວ່າກັນ ໃຫ້ເບິ່ງຫັ້ນລະ. ຮຽນຕົວໃດແຫຼະມັນໃຊ້ໄດ້ຈິງຫັ້ນນະ ໃຫ້ເບິ່ງຕົວນັ້ນ. ອັນນີ້ຄືເພິ່ນປະກາດອອກມາຊັດເຈນເລີຍມັນ ເພິ່ນປະກາດມື້ວານນີ້ເດ້. ປະກາດມື້ວານນີ້ເດ້. ຄືຫຼັງຈາກທີ່ບໍ່ໄດ້ຢູ່ແລ້ວນະ. ແມ່ນ. ຍັງເອົາສອງຢ່າງອີກມາເພີ່ມອີກ. ແມ່ນ ອັນແລກໆກະຄືວ່າ ປັດຈຸບັນນີ້ກະຄືວ່າພາສາລາວກໍຫຍຸ້ງຢູ່ແລ້ວນະ. ເດັກນ້ອຍກໍບໍ່ໄດ້ຮຽນ ບໍ່ໄດ້ເກັ່ງອີ່ຫຍັງເລີຍນະ ພາສາລາວນີ້. ຍັງເອົາພາສາຫວຽດນາມມາໃຫ້ເຂົາຂຽນອີກ. ຂຽນເປັນພາສາອັງກິດ ແຕ່ໃສ່ອີ່ຫຍັງທາງເທິງມັນອີກບາດນີ້ ພາສາຫວຽດນາມ. ຕ້ອງໃສ່ໝວກໃສ່ກຸບໃຫ້ມັນເດ້ ພາສາຫວຽດນາມ. ໝົກໄມ້ດຶງເດືອກ. ນີ້ບ່າວຍອດຊິເວົ້າພາສາຫວຽດໃຫ້ຟັງເລີຍເນາະ. ໝົກໄມ້ດຶງເດືອກ ກິນເຝືອກກິນຟັນ ກິນທັງມັນກິນທັງເຝືອກ. ໝົກໄມ້ດຶງເດືອກແປວ່າໃດ? ເປັນຫຍັງກໍບໍ່ຮູ້ ເຫັນແຕ່ເພິ່ນເວົ້າເນາະ. ໝົກໜໍ່ໄມ້. ແມ່ນໆ ໆ ເນາະ ຄືບ່າວຕົ້ນບໍ່ເຫັນດີນະ ບ່າວຕົ້ນເຫັນແລ້ວກໍ ໂອ້ ໄປເອົາມາເຂົ້າມາໃຫ້ຫຍັງເນາະ ທຸກຄົນ ເອົາເຂົ້າມາໃຫ້ຫຍັງ. ເອົາພາສາລາວນີ້ໃຫ້ມັນລອດກ່ອນ. ພາສາລາວ ພາສາອັງກິດໃຫ້ມັນລອດກ່ອນ. ເພາະວ່າຢ່າລືມນະ ແບບເຮົາຊື້ໂທລະສັບຍີ່ຫໍ້ອີ່ຫຍັງ ເຮົາຊື້ຕູ້ເຢັນຍີ່ຫໍ້ອີ່ຫຍັງ ບໍ່ໄດ້ມີພາສາຫວຽດນາມນະທຸກຄົນ ມີພາສາອັງກິດ ພາສາໄທ ມີພາສາອັງກິດ ພາສາໄທນີ້ ຕູ້ເຢັນນີ້ ຄືບໍ່ມີພາສາຫວຽດນາມ. ເພາະສະນັ້ນແລ້ວ ເຮົາບໍ່ຈຳເປັນຕ້ອງໄປຮຽນເນາະ ເພາະວ່າເຮົາຍັງ ສັກກະຍະພາບຂອງເຮົາມັນຍັງບໍ່ພຽງພໍ. ແມ່ນຢູ່ ຄົນເວົ້າໄດ້ຫຼາຍພາສານີ້ມັນເກັ່ງ ຄົນໄດ້ເວົ້າໄດ້ຫຼາຍພາສານີ້ມັນມີໂອກາດທີ່ທຳງານແບບວ່າສະດວກສະບາຍເນາະ ແຕ່ວ່ານີ້ຄືພາສາລາວເຮົາບໍ່ໄດ້ ພື້ນຖານ ພາສາພື້ນຖານເຮົາບໍ່ໄດ້ ເຮົາຍັງໄປຮຽນພາສາອື່ນ ມັນເປັນໄປບໍ່ໄດ້ດອກເນາະ. ເຮົາລ້ຽງຕົວເອງຍັງບໍ່ໄດ້ ຍັງເສືອກຊິເອົາເມຍມາອີກ ມັນບໍ່ໄດ້ທຸກຄົນ ເອົາເມຍເພີ່ມອີກ. ເພາະສະນັ້ນແລ້ວ ເຮົາຕ້ອງຮຽນພາສາເຮົາໃຫ້ມັນເກັ່ງກ່ອນ ໃຫ້ມັນລອດກ່ອນເນາະ ເຮົາຍັງເອົາພາສາອື່ນເຂົ້າມາ ຈະວ່າບໍ່? ແມ່ນ ໆ ເນາະ ກໍຄືມັນຊ່ຳນີ້ມັນກໍຫຍຸ້ງພໍແຮງແລ້ວນະ. ແມ່ນ. ມັນຍັງເອົາມາອີກ ເອົາມາອີກ. ຖາມວ່າ ຄືຈະເວົ້ານຳ ປ.5 ປ.2 ປ.2 ຂຽນໜັງສືບໍ່ເປັນ ກ ໄກ່ ກ ໄກ່ ບໍ່ແມ່ນວ່າ ບໍ່ແມ່ນລວມພະຍັນຊະນະເລີຍນະ ກ ຕົວດຽວອະ ນີ້ນະ ກ ຕົວດຽວອະ ຂຽນບໍ່ເປັນອະ. ຂຽນບໍ່ເປັນ. ບ່າວຕົ້ນບໍ່ຮູ້ວ່າມັນກ້າວໜ້າ ຫຼືມັນຖອຍຫຼັງວະ ການສຶກສາ. ຄືບ້ານເຮົາຕັ້ງແຕ່ລຸ້ນພໍ່ລຸ້ນແມ່ນີ້ ປ.5 ນີ້ພາສາຝຣັ່ງເສດເດ້ ຂ້ອຍຮຽນ ເວົ້າໄດ້ໝົດ ປ.5 ນີ້ພາສາຝຣັ່ງເສດ ຖືວ່າເກັ່ງສຸດຍອດເລີຍ ແຕ່ກ່ອນນະ. ບໍ່ ຄັນສອນນະ ພາສາອັງກິດນີ້ ຖ້າຫາກບໍ່ຄືບ່າວຍອດນະ ບ່າວຍອດເປັນຄູນະ ບ່າວຍອດຈະກັບໄປແກ້ໄຂ ອັນສອນນີ້ມັນສອນຍາກໂພດ. ມັນບໍ່ໄດ້ສອນແບບວ່າຄຳທີ່ໃຊ້ພື້ນຖານ ມັນສອນປູນອັນໄປເຮັດຍາກໆພຸ້ນນະ. ເຮົາເວົ້າພາສາອັງກິດນີ້ສອນແຄ່ວ່າເອົາພື້ນຖານເນາະ ເປັດ ໄກ່ ໝູ ແມວ ແມ່ນຫຍັງ ເອົາໃກ້ໆ ເຮົາເວົ້າໃຫ້ມັນໄດ້ເບິດລະເດ້. ແລ້ວເຮົາກໍຈັ່ງເວົ້າສອນໄປອັນໄປ. ອັນນີ້ສອນໂພດ ມັນຂຽນທອກຂຽນຖ້ວຍ ຜົມວ່າ ບ່າວຍອດນີ້ນະ ຮຽນຕັ້ງແຕ່ ປ.5 ເນາະ ຮຽນພາສາອັງກິດນີ້ ຈົນຮອດ ມ.5 ກໍອອກຮຽນ A B C D ສຸດຢູ່ບໍ່ A B C D? ຍັງບໍ່ຢາກໄດ້ປານໃດນະ. ເພາະວ່າມັນບໍ່ຮູ້ເລື່ອງເລີຍ. ຄືນີ້ລູກບ່າວຍອດນີ້ນະ ອະນຸບານ 2 ບ່າວຍອດ ມ.5 ບ່າວຍອດບໍ່ໄດ້ຮູ້ສ່ຳລູກເດ້. ພາສາອັງກິດທີ່ວ່າ ກໍແບບວ່າ ໝູ ແມວ ເປັດ ໄກ່ ແບບນີ້ນະ. ບ່າວຍອດນີ້ມາຮູ້ຄ່າວໆນຳລູກຊື່ໆນະ ລູກທີ່ລູກທ່ອງມານະ. ມັນສອນບໍ່ໄດ້ຄືເພິ່ນນະ ຄືເພິ່ນແບບ A ນີ້ນະ ເພິ່ນສອນນີ້ໄດ້ທັງອັນນັ້ນອີກເດ້. A ນີ້ມັນເປັນ A ant ມົດ B bird ນົກ ບ່າວຍອດໄດ້ນຳລູກເດ້. ເອົ້າ ເຮົາລະ B A B C D ຮູ້ແຕ່ສ່ຳນັ້ນ ບໍ່ຮູ້. ບາດນີ້ບາດໄທ ຄືໄທອະນຸບານຊີ້ນະ A ant ມົດ B bird ນົກ C cat ແມວ D dog ສຸນັກ ສົມມຸດວ່າ. ອ້າວ ໄດ້ແລ້ວເຂົານະ. ເຮົານະ ບ່າວຍອດຮຽນມານະ ບ່າວຍອດຍັງບໍ່ໄດ້ນະ. ໄອ້ຊ້າງກະ elephant ຊ້າງຫັ້ນນະ ບ່າວຍອດບໍ່ໄດ້ຮູ້ເດ້ ບ່າວຍອດມາຮູ້ນຳລູກນີ້ນະ. ຮຽນມາ 5 ປີ ອັນນີ້ຮຽນມາເທີມດຽວກໍຍັງເປັນແລ້ວຫັ້ນນະ. ອັນນີ້ການສອນ ນີ້ແຫຼະ ການຮຽນການສອນມັນກໍຕ່າງກັນເນາະທຸກຄົນ. ເພາະສະນັ້ນແລ້ວ ບ່າວຕົ້ນກໍຄືແບບບໍ່ເຫັນດີນະກັບພາສາຫວຽດນາມນະ ບໍ່ຕ້ອງເອົາເຂົ້າມາເນາະ. ແບບວ່າເຂົາເຂົ້າມາແບບວ່າຕັດໄມ້ ຫຼືວ່າຍ້ານອາຊີບຄົນລາວບໍ່ແຮງນີ້ ເອົາພາສາບ້ານເຂົາເຂົ້າມາເລີຍເນາະ. ຄືວ່າໝູໝາເປັດໄກ່ເນາະ ແມ້ກະທັ່ງແມວຢູ່ໃນວັດ ຍັງລັກເນາະ ຍັງລັກຫວຽດນະ. ບໍ່ຕ້ອງເອົາເຂົ້າມາເລີຍ ເອົາໜີໄກໆເລີຍເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະຊິຂໍລາພີ່ລານ້ອງໄປເທົ່ານີ້ເນາະ. ຂໍຂອບອົກຂອບໃຈບ່າວຍອດທີ່ວ່າທີ່ຜູ້ສະໝັກຜູ້ໃຫຍ່ບ້ານເນາະ ມາພູດຄຸຍນຳເນາະທຸກຄົນ ມາພູດຄຸຍນຳເນາະ. ສຳລັບຄລິບນີ້ກໍຝາກກົດ Subscribe ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ບ່າວຕົ້ນ ບ່າວຍອດເຮັດຄລິບຕໍ່ໆໄປ. ກໍຂອບຄຸນຂອບຄຸນປະເທດໄທ ຂອບຄຸນຂອບຄຸນຄົນໄທ ຂອບຄຸນຂອບຄຸນພື້ນແຜ່ນດິນໄທເນາະ ທີ່ໃຫ້ບ່າວຕົ້ນກັບບ່າວຍອດໄດ້ມານັ່ງຢູ່ໝ່ອງນີ້ເນາະ. ບ່າວຕົ້ນກໍບໍ່ໄດ້ລືມບຸນລືມຄຸນເນາະ. ບ່າວຕົ້ນທຸກສິ່ງທຸກຢ່າງຄືບ່າວຕົ້ນມອບເຄຣດິດໃຫ້ປະເທດໄທ. ສຳລັບຄລິບນີ້ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ.